ເນື້ອໃນ ແລະ ແຜນນະໂຍບາຍການບູລະນະລະບອບປະຊາທິປະໄຕປະຊາຊົນ ຜ່ານໂຄງການການເມືອງສະບັບທີ 3 ທີ່ໄດ້ມີການລາຍງານໃນກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຄັ້ງລ່າສຸດນີ້. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 25 ກຸມພາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ເຊິ່ງໃນກອງປະຊຸມໃນຄັ້ງນີ້ໄດ້ກ່າວເຖິງຫຼາຍວຽກງານທີ່ສຳຄັນຂອງພັກ ແລະ ການພັດທະນາປະເທດຊາດ, ທີ່ສຳຄັນຍັງໄດ້ລາຍງານແຜນນະໂຍບາຍໃຫຍ່ໃນການບູລະນະລະບອບປະຊາທິປະໄຕ ປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມພາຍໃຕ້ໂຄງການການເມືອງສະບັບທີ 3 ແລະ ໃນໂອກາດອັນສຳຄັນນີ້ ເລຂາທິການໃຫຍ່ປະທານປະເທດໄດ້ກ່າວບາງຕອນສຳຄັນວ່າ: ເວົ້າໃຫ້ໄປສູ່ການເຮັດຕົວຈິງ, ໃຫ້ຫັນເປັນການປະຕິບັດໃຫ້ເປັນຕົນເປັນໂຕອອກມາແທ້, ຫັນຈາກຄວາມຮັບຮູ້ສູ່ການກະທຳ. ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ, ເວົ້າທີ່ມີວາທະສິນຈົບງາມ ເປັນຕາຟັງ, ແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ແຕ່ນີ້ເປັນຕົ້ນໄປ ຕ້ອງຍຸຕິແບບເຮັດວຽກອາຍາສິດ, ເຕັມແຕ່ຮູບການ. ແຕ່ນີ້ຕໍ່ໄປ ແຕ່ລະຄະນະພັກ, ແຕ່ລະອົງການຈັດຕັ້ງພັກ, ພະນັກງານ, ຕະຫຼອດເຖິງສະມາຊິກພັກ, ພິເສດແມ່ນຜູ້ທີ່ເປັນຜູ້ນຳພາຫຼັກແຫຼ່ງ ຕ້ອງເປັນຜູ້ຕັດສິນໃຈສູງໃນການຊີ້ນຳນຳພາ, ຮູ້ອອກຫົວຄິດປະດິດສ້າງ, ຮູ້ອອກແບບໃນການຫັນເປັນແນວທາງສູ່ການປະຕິບັດ, ຫັນຈາກແນວທາງໄປສູ່ການປະຕິບັດ. ໃນພິທີອັນສຳຄັນນີ້, ສະຫາຍ ວິໄລ ຫຼາກຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກໄດ້ກ່າວວ່າ, ໂຄງການການເມືອງສະບັບທີ 3 ແມ່ນໂຄງການການເມືອງບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ໄດ້ກຳນົດຈຸດໝາຍຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ກ້າວຂຶ້ນສູ່ສັງຄົມນິຍົມ ແມ່ນການຢ້ຳຕື່ມອີກຢ່າງໜັກແໜ້ນ ແລະ ຊັດເຈນວ່າ ພາລະກິດຂອງການປະຕິວັດຂອງພັກເຮົາ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ ແມ່ນຈຸດໝາຍທີ່ບໍ່ອາດຕ່າວປີ້ນ, ແມ່ນອຸດົມການທີ່ບໍ່ປ່ຽນແປງຂອງພັກເຮົາ. ໂຣແມງທີສອງ ຕີລາຄາໂດຍສັງເຂບໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ດ້ານດີ. ໜຶ່ງ, ປະເທດຊາດມີສະຖຽນລະພາບທາງດ້ານການເມືອງອັນໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ສອງ, ເສດຖະກິດເຖິງວ່າມີຄວາມຫຍຸ້ງຍາກ, ແຕ່ກໍມີທ່ວງທ່າຂະຫຍາຍຕົວຕໍ່ເນື່ອງ. ປະຊາຊົນບັນດາເຜົ່າມີຄວາມສາມັກຄີອັນເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງບໍລິຫານຂອງລັດ. ສາມ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ໄດ້ຮັບການປັບປຸງ ແລະ ຍົກລະດັບດີຂຶ້ນເປັນກ້າວໆ. ສີ່, ອົງການຈັດຕັ້ງໃນລະບົບການເມືອງ ໄດ້ຮັບການປັບປຸງສູ່ຄຸນນະພາບໃໝ່, ເຊິ່ງໄດ້ຕັ້ງໜ້າເສີມຂະຫຍາຍ ແລະ ປະຕິບັດພາລະບົດບາດຂອງຕົນໄດ້ຢ່າງເປັນເຈົ້າການ, ໄດ້ປັບປຸງກົນໄກການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ຢູ່ຂັ້ນທ້ອງຖິ່ນ. ໃນກອງປະຊຸມຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຂຶ້ນກ່າວລາຍງານ, ເຊິ່ງມີເນື້ອໃນສຳຄັນບາງຕອນວ່າ: ແມ່ນສ້າງໂຄງລ່າງທີ່ມີຄວາມທົນທານ ເພື່ອເຊື່ອມຈອດ ແລະ ເຊື່ອມໂຍງໃນທຸກລະດັບ. ໜຶ່ງ, ຊຸກຍູ້ສົ່ງເສີມການລົງທຶນຂອງພາກສ່ວນ ທຸກພາກສ່ວນ, ໂດຍສະເພາະແມ່ນການລົງທຶນໃນຮູບແບບຮ່ວມກັນລະຫວ່າງລັດ ແລະ ເອກະຊົນ ເຂົ້າໃນການກໍ່ສ້າງຕາໜ່າງເສັ້ນທາງຫຼວງແຫ່ງຊາດ, ທາງດ່ວນ, ທາງລົດໄຟ, ທາງນ້ຳ, ທາງອາກາດ ໃຫ້ມີຫຼາຍເສັ້ນ, ຫຼາຍສາຍ, ມີຄຸນນະພາບ ເພື່ອສົ່ງເສີມການເຊື່ອມຈອດກັບຕະຫຼາດພາກພື້ນທີ່ມີຜົນຜະລິດ ແລະ ຕະຫຼາດຂະໜາດໃຫຍ່. ສອງ, ແມ່ນເສີມຂະຫຍາຍ ແລະ ເພີ່ມທະວີການພົວພັນຮ່ວມມືກັບບັນດາປະເທດອາຊຽນ, ເພື່ອນມິດໃນໂລກ ແລະ ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດ, ເປັນເຈົ້າການໃນການຈັດຕັ້ງປະຕິບັດ, ຕິດຕາມ ແລະ ປະເມີນຜົນການຊ່ວຍເຫຼືອໃຫ້ເກີດຜົນປະໂຫຍດສູງສຸດ. ສຳລັບໂຄງການການເມືອງສະບັບນີ້ ໄດ້ວາງ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ ປະກອບມີ: ໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ, ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ, ສາມ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ, ສີ່, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ, ແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດໃນໄລຍະໃໝ່. ຫົກ, ສ້າງເຫງົ້າພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນເຂັ້ມແຂງ ແລະ ມີແບບແຜນທັນສະໄໝ. ເຈັດ, ຍຶດໝັ້ນແນວທາງການຕ່າງປະເທດຂອງພັກ ແລະ ສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແປດ, ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ເກົ້າ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ ແລະ 11, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ.